ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 30 ທັນວາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະຈັດຂຶ້ນວັນທີ 6 ຫາ 8 ມັງກອນ 2026. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 12 ສະໄໝທີ 11 ຈະຈັດຂຶ້ນວັນທີ 26 ທັນວາ 2025 ທີ່ນະຄອນຫຼວງວຽງຈັນ, ເປັນປະທານຂອງທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາຄະນະບໍລິຫານງານສູນກາງພັກເຂົ້າຮ່ວມ. ກອງປະຊຸມໄດ້ຮັບຟັງລາຍງານຄວາມຄືບໜ້າການກະກຽມຄວາມພ້ອມຮອບດ້ານ ເພື່ອດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ພ້ອມທັງປຶກສາຫາລື, ຄົ້ນຄວ້າ, ຕົກລົງເປັນເອກະພາບສູງຮັບຮອງເອົາ ແລະ ໃຫ້ທິດຊີ້ນຳຕໍ່ບັນດາເນື້ອໃນທີ່ຈະນຳສະເໜີໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄປປັບປຸງໃຫ້ມີຄວາມຮັບປະກັນ ແລະ ສົມບູນຍິ່ງຂຶ້ນ, ໂດຍໄດ້ລົງເລິກຊີ້ນຳຢ່າງລະອຽດຕໍ່ບັນດາອະນຸກຳມະການຕ່າງໆ ເປັນຕົ້ນ ອະນຸກຳມະການກົດລະບຽບ ແລະ ບຸກຄະລາກອນ, ອະນຸກຳມະການໂຄສະນາ ແລະ ຂະບວນການ, ອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ອະນຸກຳມະການງົບປະມານ ແລະ ບໍລິຫານ ແລະ ວຽກງານປິ່ນອ້ອມອື່ນໆ, ພ້ອມທັງໄດ້ຮັບຮອງເອົາວັນທີ 6 ຫາ 8 ມັງກອນ 2026 ເປັນໄລຍະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ນອກນີ້, ຄະນະບໍລິຫານງານສູນກາງພັກຍັງໄດ້ພ້ອມກັນຕີລາຄາວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມທີ່ມີຄວາມໝາຍສຳຄັນປະຫວັດສາດ, ເປັນບາດລ້ຽວອັນສຳຄັນໃນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງຮອບດ້ານໃນການນຳຂອງພັກປະຊາຊົນປະຕິວັດລາວ ແລະ ຖືເປັນບ້ານສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍທາງການເມືອງ, ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ ເພື່ອສືບຕໍ່ນຳພາພາລະກິດປະຕິວັດ, ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ປະດັບຫຼຽນໄຊອິດສະຫຼະຊັ້ນໜຶ່ງໃຫ້ກະຊວງກະສິກຳ ແລະ ປ່າໄມ້. ພິທີປະດັບຫຼຽນໄຊອິດສະຫຼະຊັ້ນໜຶ່ງໃຫ້ແກ່ກະຊວງກະສິກຳ ແລະ ປ່າໄມ້ ທີ່ມີຜົນງານດີເດັ່ນໃນການປະກອບສ່ວນສ້າງສາພັດທະນາປະເທດຊາດຕະຫຼອດໄລຍະ 60 ປີຜ່ານມາ, 15 ພຶດສະພາ 1965 ຫາ 15 ພຶດສະພາ 2025 ຈັດຂຶ້ນວັນທີ 29 ທັນວາ 2025 ທີ່ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍຮອງລັດຖະມົນຕີ, ອະດີດການນຳ, ຫົວໜ້າ, ຮອງຫົວໜ້າກົມ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ລິນຄຳ ດວງສະຫວັນ ກ່າວວ່າ ການຜະລິດກະສິກຳໄດ້ຕິດພັນກັບການດຳລົງຊີວິດຂອງປະຊາຊົນລາວແຕ່ລະສະໄໝບູຮານຈົນເຖິງປັດຈຸບັນ, ໄດ້ເລີ່ມຈາກການເກັບເດັດ, ລ່າສັດຕາມທຳມະຊາດ ມາເປັນການປູກຝັງ, ລ້ຽງສັດເພື່ອລ້ຽງຊີບ, ມີການແບ່ງງານໃນສັງຄົມ ແລະ ໄດ້ມີການຈັດລະບົບການຜະລິດ ແລະ ມີນະໂຍບາຍການຄຸ້ມຄອງການຜະລິດ, ເຮັດໃຫ້ການຜະລິດມີການຂະຫຍາຍຕົວ, ມີການພົວພັນແລກປ່ຽນຊື້ຂາຍ, ອັນໄດ້ເປັນເງື່ອນໄຂພື້ນຖານໃຫ້ເສດຖະກິດສັງຄົມ ແລະ ວັດທະນະທຳໄດ້ຮັບການປັບປຸງເສີມຂະຫຍາຍໃນແຕ່ລະໄລຍະ. ມາເຖິງເດືອນພຶດສະພາ 1965 ກອງປະຊຸມໃຫຍ່ສູນກາງພັກຄັ້ງທີ 13 ໄດ້ກຳນົດແຜນນະໂຍບາຍສ້າງເຂດປົດປ່ອຍໃຫ້ເຂັ້ມແຂງ ແລະ ເປັນພື້ນຖານໃຫ້ການຕໍ່ສູ້ຍາວນານ, ພ້ອມທັງໄດ້ມີການຈັດຕັ້ງລະບົບກົງຈັກການປົກຄອງແຕ່ສູນກາງລົງຮອດທ້ອງຖິ່ນ, ແຕ່ໄດ້ແບ່ງອອກເປັນຫ້າຂັ້ນຄື ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຂັ້ນຕາແສງ ແລະ ຂັ້ນບ້ານ. ຈາກນັ້ນ, ຂະແໜງການກະສິກຳໄດ້ມີການຈັດຕັ້ງ ແລະ ນຳພາຊີ້ນຳຢ່າງເປັນລະບົບ, ປະຊາຊົນລາວບັນດາເຜົ່າ ແລະ ອ້າຍນ້ອງທະຫານແນວລາວຮັກຊາດ ໄດ້ພ້ອມກັນຜະລິດກະສິກຳເພື່ອເປັນສະບຽງ ແລະ ຂະນະດຽວກັນກໍສູ້ຮົບເຮັດການປະຕິວັດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຈົນໄດ້ຮັບໄຊຊະນະ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ວັນທີ 2 ທັນວາ 1975. ໃນຊຸມປີຜ່ານມາ, ວຽກກະສິກຳ ແລະ ປ່າໄມ້ໄດ້ສຸມໃສ່ສີ່ແຜນວຽກຈຸດສຸມຄື ການຄ້ຳປະກັນສະບຽງອາຫານ ແລະ ໂພຊະນາການ, ການຜະລິດເປັນສິນຄ້າ, ການຄຸ້ມຄອງ ແລະ ປົກປັກຮັກສາປ່າໄມ້, ການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ. ນອກນັ້ນ, ຍັງມີວຽກງານສະໜັບສະໜູນການຜະລິດອື່ນໆ. ໂອກາດນີ້, ທ່ານນາຍົກລັດຖະມົນຕີໄດ້ປະດັບຫຼຽນໄຊອິດສະຫຼະຊັ້ນໜຶ່ງໃຫ້ກະຊວງກະສິກຳ ແລະ ປ່າໄມ້. ຈາກນັ້ນ, ທ່ານຍັງໄດ້ມີຄຳເຫັນໂອ້ລົມຕໍ່ພິທີຕື່ມອີກ. ພິທີປິດໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້. ກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດເພື່ອປິດໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ຈັດຂຶ້ນວັນທີ 29 ທັນວາ 2025 ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ບັນດາຫົວໜ້າຫ້ອງການ, ຫົວໜ້າ, ຮອງຫົວໜ້າກົມ, ຮອງຫົວໜ້າສະຖາບັນ, ຫົວໜ້າ, ຮອງຫົວໜ້າພະແນກ ສີ່ແຂວງຕົວແບບຂອງໂຄງການ, ແຂວງອຸດົມໄຊ, ຫຼວງພະບາງ, ບໍລິຄຳໄຊ ແລະ ນະຄອນຫຼວງວຽງຈັນ. ຄະນະຮັບຜິດຊອບຄຸ້ມຄອງໂຄງການທັງສີ່ອົງປະກອບ ແລະ ຊ່ຽວຊານພາຍໃນປະຈຳໂຄງການເຂົ້າຮ່ວມ. ທ່ານນາງ ພອນວັນ ອຸທະວົງ ກ່າວວ່າ, ກອງປະຊຸມຄັ້ງນີ້ເພື່ອທົບທວນຄືນຜົນງານທີ່ຍາດມາໄດ້, ຄວາມຮ່ວມມືຂອງບັນດາຄະນະຮັບຜິດຊອບໂຄງການແຕ່ຂັ້ນສູນກາງຈົນຮອດຂັ້ນທ້ອງຖິ່ນ, ພາຍໃຕ້ການນຳພາຊີ້ນຳຂອງຄະນະນຳໃນແຕ່ລະຂັ້ນ ທີ່ໄດ້ທຸ່ມເທຕະຫຼອດຫຼາຍປີທີ່ຜ່ານມາ ໃນການສ້າງຄວາມເຂັ້ມແຂງໃຫ້ລາວເຮົາໃນການຮັບມືກັບໄພພິບັດທຳມະຊາດ. ພ້ອມນີ້ຂ້າພະເຈົ້າຂໍຍ້ອງຍໍທີມງານຈັດຕັ້ງປະຕິບັດໂຄງການທີ່ມີຄວາມອົດທົນ, ພະຍາຍາມ, ສຸມສະຕິປັນຍາເຫື່ອແຮງ, ຈົນເຮັດໃຫ້ວັດຖຸປະສົງ ແລະ ເປົ້າໝາຍຂອງໂຄງການບັນລຸຜົນສຳເລັດຢ່າງຈົບງາມ, ເຖິງວ່າຈະມີສິ່ງທ້າທາຍຫຼາຍປະການກໍຕາມ. ໂດຍຜ່ານການປະສານສົມທົບ ແລະ ເຮັດວຽກຮ່ວມກັນລະຫວ່າງກົມແຜນການທີ່ເປັນໃຈກາງໃນການປະສານງານ ແລະ ຄຸ້ມຄອງລວມໂຄງການ, ກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ ແລະ ກົມທາງນ້ຳ ກະຊວງໂຍທາທິການ ແລະ ຂົນສົ່ງ, ກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທຸກພາກສ່ວນທີ່ກ່ຽວຂ້ອງ. ພວກເຮົາໄດ້ເຫັນຜົນສຳເລັດທີ່ເປັນຮູບປະທຳ, ບໍ່ວ່າຈະເປັນການປັບປຸງໂຄງລ່າງພື້ນຖານທີ່ມີຄວາມທົນທານ ຫຼື ການວາງແຜນດ້ານການເງິນເພື່ອຮັບມືກັບໄພພິບັດ. ໂຄງການນີ້ໄດ້ສ້າງຮາກຖານທີ່ໝັ້ນຄົງໃຫ້ແກ່ຄວາມປອດໄພຂອງຊາດ. ເຖິງວ່າໂຄງການຈະສິ້ນສຸດລົງໃນດ້ານການຈັດຕັ້ງປະຕິບັດ, ແຕ່ການສ້າງຄວາມຍືນຍົງໃນວຽກງານຄວບຄຸມຄວາມສ່ຽງໄພພິບັດທຳມະຊາດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການເງິນພາກລັດໃນການຮັບມືໄພພິບັດ ແມ່ນເປັນວຽກງານທີ່ຕ້ອງໄດ້ສືບຕໍ່ປົກກະຕິ ສຳລັບບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດໂຄງການໃນ 8 ປີຜ່ານມາ ທີ່ສະແດງອອກໃນບົດລາຍງານປະເມີນທ້າຍສະໄໝຂອງໂຄງການ ICR Report ທີ່ພວກເຮົາໄດ້ປຶກສາຫາລືກັນຄັ້ງວັນທີ 19 ທັນວາ 2025. ເຊິ່ງບົດລາຍງານດັ່ງກ່າວບໍ່ແມ່ນແຕ່ພຽງເອກະສານປິດໂຄງການເທົ່ານັ້ນ, ແຕ່ມັນເປັນການຖອດຖອນບົດຮຽນທີ່ຈະເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດໂຄງການໃນອະນາຄົດໃຫ້ມີປະສິດທິພາບ, ປະສິດທິຜົນດີຂຶ້ນກວ່າເກົ່າ, ເພື່ອປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ທັງເປັນການນຳໃຊ້ທຶນຂອງລັດໃຫ້ເກີດໝາກຜົນຫຼາຍທີ່ສຸດ. ໂຍທາທິການ ແລະ ຂົນສົ່ງ ເຜີຍແຜ່ມະຕິສະພາແຫ່ງຊາດ ແລະ ມະຕິລັດຖະບານ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມເຜີຍແຜ່ມະຕິສະພາແຫ່ງຊາດເລກທີ 165/ສພຊ ລົງວັນທີ 26 ມິຖຸນາ 2025, ມະຕິລັດຖະບານເລກທີ 10/ລບ ລົງວັນທີ 1 ກັນຍາ 2025 ແລະ ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໄລຍະໃໝ່ ເລກທີ 31190/ຍທຂ ລົງວັນທີ 23 ທັນວາ 2025 ເຊິ່ງຈັດຂຶ້ນວັນທີ 29 ທັນວາ 2025 ທີ່ກະຊວງໂຍທາທິການ ແລະ ຂົນສົ່ງ, ໂດຍເປັນປະທານຂອງທ່ານ ເລັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາຮອງລັດຖະມົນຕີ, ຫົວໜ້າ, ຮອງກົມ ແລະ ບັນດາພະແນກໂຍທາທິການ ແລະ ຂົນສົ່ງແຂວງທົ່ວປະເທດເຂົ້າຮ່ວມ. ທ່ານ ເລັກໄລ ສີວິໄລ ກ່າວວ່າ, ກອງປະຊຸມຄັ້ງນີ້ ນອກຈາກເຜີຍແຜ່ບັນດານິຕິກຳຕ່າງໆ, ຍັງຈະໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນ, ປຶກສາຫາລືຮ່ວມກັນຕື່ມໃນລາຍລະອຽດຕ່າງໆ, ການຈັດຕັ້ງປະຕິບັດຕົວຈິງ ມີສິ່ງໃດທີ່ຍັງບໍ່ທັນຈະແຈ້ງ, ຈຸດໃດທີ່ຕ້ອງຮ່ວມກັນແກ້ໄຂ ເພື່ອເຮັດແນວໃດໃຫ້ມະຕິ 165/ສພຊ ດັ່ງກ່າວນີ້ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ ແລະ ເກີດເປັນຮູບປະທຳໂດຍໄວທີ່ສຸດ, ໂດຍມີຫົວຂໍ້ນຳສະເໜີຈະປະກອບມີຄື ມະຕິເລກທີ 165/ສພຊ ລົງວັນທີ 26 ມິຖຸນາ 2025 ແລະ ມະຕິເລກທີ 10/ລບ ລົງວັນທີ 1 ກັນຍາ 2025. ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ແລະ ຄວາມຄືບໜ້າການຈັດຕັ້ງປະຕິບັດໂຄງການທີ່ໄດ້ເຊັນ MOU ແລະ ການຈັດຕັ້ງປະຕິບັດໂຄງການທາງ 13 ເໜືອ 13 ໃຕ້ ທີ່ນຳໃຊ້ທຶນສາກົນ, ການຈັດສັນງົບປະມານກອງທຶນທາງປີ 2026, ວຽກບູລະນະຮັກສາທາງປີ 2026, ໜ່ວຍງານສ້ອມແປງທາງຫຼວງ, ເກັບເງິນຄ່າປັບໃໝລົດບັນທຸກເກີນ, ການຜັນຂະຫຍາຍແຈ້ງການເລກທີ 665/ຫສນຍ ລົງວັນທີ 24 ເມສາ 2025 ກ່ຽວກັບການເກັບເງິນຄ່າຜ່ານທາງ, ໂດຍສະເພາະລົດຂົນສົ່ງແຮ່ທາດ ແລະ ວຽກກວດກາບັນຫາທີ່ພົບພໍ້ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດໂຄງການ. ໂອກາດນີ້, ທ່ານລັດຖະມົນຕີໄດ້ຮຽກຮ້ອງທີ່ປະຊຸມຈົ່ງພ້ອມກັນຄົ້ນຄວ້າ, ປະກອບຄຳເຫັນຢ່າງກົງໄປກົງມາ ເພື່ອຄວາມເປັນເອກະພາບຮ່ວມກັນໃນການແກ້ໄຂບັນຫາທີ່ເປັນອຸປະສັກໃນການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ກໍຄືການຄຸ້ມຄອງທາງຫຼວງຢ່າງມີປະສິດທິພາບ, ປະສິດທິຜົນ ແລະ ຍືນຍົງ. ລາວ-ຫວຽດນາມ ທົບທວນສັນຍາລະບຽບການຄຸ້ມຄອງຊາຍແດນ. ກອງປະຊຸມສາມັນປະຈຳປີຄັ້ງທີ 34 ລະຫວ່າງຄະນະຜູ້ແທນຊາຍແດນລາວ ແລະ ຄະນະຜູ້ແທນຊາຍແດນຫວຽດນາມ ຈັດຂຶ້ນໃນອາທິດທີ່ຜ່ານມາຢູ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າຄະນະຜູ້ແທນຊາຍແດນລາວ-ຫວຽດນາມ ແລະ ຝ່າຍຫວຽດນາມນຳໂດຍທ່ານ ຫງວຽນ ມິນຫວູ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າຄະນະຜູ້ແທນຊາຍແດນຫວຽດນາມ-ລາວ. ມີຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂອງສູນກາງ ແລະ ປະທານຄະນະກຳມະການປົກຄອງແຂວງຊາຍແດນຂອງສອງປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອທົບທວນຄືນການຈັດຕັ້ງປະຕິບັດສັນຍາວ່າດ້ວຍລະບຽບການຄຸ້ມຄອງຊາຍແດນ ແລະ ດ່ານຊາຍແດນລະຫວ່າງລາວ-ຫວຽດນາມ ທີ່ໄດ້ລົງນາມຮ່ວມກັນປີ 2016 ແລະ ການຈັດຕັ້ງຜັນຂະຫຍາຍມະຕິເນື້ອໃນຈິດໃຈຂອງບົດບັນທຶກກອງປະຊຸມສາມັນຄະນະຜູ້ແທນຊາຍແດນລາວ-ຫວຽດນາມຄັ້ງທີ 33 ເຊິ່ງໄດ້ຈັດຂຶ້ນທີ່ນະຄອນນິງບິງ ສາທາລະນະລັດສັງຄົມນິຍົມຫວຽດນາມໃນປີຜ່ານມາ. ສອງຝ່າຍໄດ້ພ້ອມກັນປຶກສາຫາລື, ສັງເກດຕີລາຄາຄືນ ແລະ ເຫັນດີເປັນເອກະພາບຕໍ່ຜົນສຳເລັດໃນການປະຕິບັດໜ້າທີ່ວຽກງານຊາຍແດນໃນ 2 ປີຜ່ານມາ ຂອງບັນດາເຈົ້າໜ້າທີ່ຊາຍແດນຂອງສູນກາງ ແລະ ທ້ອງຖິ່ນ ທີ່ໄດ້ປະຕິບັດໜ້າທີ່ວຽກງານຂອງຕົນດ້ວຍຄວາມຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ ທີ່ເປັນເຈົ້າການຫ້າວຫັນປະກອບສ່ວນຢ່າງແຂງແຮງ ແລະ ສຳຄັນເຂົ້າໃນວຽກງານຄຸ້ມຄອງຊາຍແດນ, ຮັບປະກັນຄວາມໝັ້ນຄົງ ແລະ ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ຕາມບໍລິເວນຊາຍແດນລະຫວ່າງສອງປະເທດ, ເຊິ່ງໄດ້ເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອມາແຕ່ດົນນານ, ບົນພື້ນຖານຈິດໃຈສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ເພື່ອສ້າງໃຫ້ບໍລິເວນຊາຍແດນຂອງລາວ-ຫວຽດນາມເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື. ພ້ອມກັນນີ້, ສອງຝ່າຍຍັງໄດ້ເປັນເອກະພາບກັນໃນການວາງທິດທາງແຜນການເຄື່ອນໄຫວໃນຕໍ່ໜ້າ ເພື່ອປະຕິບັດວຽກງານຊາຍແດນໃຫ້ມີປະສິດທິພາບເພີ່ມຂຶ້ນເລື້ອຍໆ, ໂດຍມອບໃຫ້ເຈົ້າໜ້າທີ່ຊາຍແດນຂັ້ນສູນກາງ ແລະ ທ້ອງຖິ່ນທັງສອງປະເທດ ສືບຕໍ່ເອົາໃຈໃສ່ໃນການກວດກາລາດຕະເວນຮ່ວມກັນຢູ່ສອງຟາກຊາຍແດນເປັນປະຈຳ, ຍົກສູງວຽກງານການຄຸ້ມຄອງຊາຍແດນ, ຫຼັກໝາຍຊາຍແດນ ແລະ ດ່ານຊາຍແດນ, ປັບປຸງປົວແປງຫຼັກໝາຍທີ່ຖືກເປ່ເພຍ້ອນໄພທຳມະຊາດ, ທຳລາຍເຊາະເຈື່ອນ ແລະ ຍ້ອນກຸ່ມຄົນທີ່ບໍ່ຫວັງດີທຳລາຍມ້າງເພລະຫວ່າງສອງປະເທດ. ພ້ອມນັ້ນເພີ່ມທະວີເອົາໃຈໃສ່ວຽກງານການໂຄສະນາເຜີຍແຜ່ນະໂຍບາຍ ແລະ ກົດໝາຍຊາຍແດນໃຫ້ປະຊາຊົນ, ນາຍບ້ານ ແລະ ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິທີ່ດຳລົງຊີວິດຢູ່ບໍລິເວນສອງຟາກຊາຍແດນລາວ-ຫວຽດນາມ ໃຫ້ເຂົາເຈົ້າຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ຈະແຈ້ງຕໍ່ລະບຽບກົດໝາຍຊາຍແດນ ແລະ ມີສ່ວນຮ່ວມເປັນເຈົ້າການປົກປັກຮັກສາ, ບູລະນະຊາຍແດນ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນ, ສຸມໃສ່ການພັດທະນາພື້ນຖານໂຄງລ່າງທາງດ້ານເສດຖະກິດ, ການຄ້າຊາຍແດນ, ການສົ່ງອອກ, ນຳເຂົ້າສິນຄ້າຜ່ານແດນ, ສ້າງເງື່ອນໄຂໃຫ້ປະຊາຊົນຢູ່ລຽບຕາມຊາຍແດນມີການພັດທະນາ, ໃຫ້ປະຊາຊົນສອງປະເທດໄປມາຫາສູ່ ແລະ ທຳມາຫາກິນຮ່ວມກັນ. ກອງປະຊຸມໃຫຍ່ຄັ້ງທີ 1 ຂອງສະຫະພັນຊາວໜຸ່ມລາວ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈັດກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ຈັດຂຶ້ນວັນທີ 29 ທັນວາ 2025 ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ, ເປັນປະທານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ມີທ່ານນາງ ສີໄຊ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ບັນດາການນຳພັກລັດ, ຊາວໜຸ່ມກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ, ອະດີດການນຳຊາວໜຸ່ມ, ພະນັກງານອາວຸໂສບຳນານຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານ, ຮອງປະທານສະມາຄົມ, ສະໂມສອນ, ມູນນິທິເຂົ້າຮ່ວມ. ກອງປະຊຸມຄັ້ງນີ້, ບັນດາຜູ້ແທນເຂົ້າຮ່ວມໄດ້ພ້ອມກັນເຊື່ອມຊຶມ, ຮັບຮອງ ແລະ ເປັນເອກະພາບເອົາມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດສ້າງຕັ້ງສະຫະພັນຊາວໜຸ່ມລາວ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນຊາວໜຸ່ມລາວ, ຮ່າງທິດທາງແຜນການ ແລະ ຮ່າງກົດລະບຽບຂອງສະຫະພັນຊາວໜຸ່ມລາວຄັ້ງທີ 1. ກອງປະຊຸມໄດ້ເປັນເອກະພາບຕໍ່ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງ, ຮັບຮອງເອົາຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ຈຳນວນ 59 ທ່ານ ເພື່ອເປັນຄັນທຸງໃນການນຳພາຊີ້ນຳວຽກງານສະຫະພັນຊາວໜຸ່ມໃນຕໍ່ໜ້າ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮັບຮອງເອົາປະທານ, ຮອງປະທານເຈັດທ່ານ, ໂດຍບົ່ງຕົວແຕ່ງຕັ້ງເອົາທ່ານ ສຸລິຍາ ແກ້ວພິລະວົງ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເປັນປະທານຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1, ທ່ານຫົວໜ້າຫ້ອງການຊາວໜຸ່ມກະຊວງປ້ອງກັນປະເທດ, ທ່ານເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ທ່ານເລຂາຄະນະບໍລິຫານງານຊາວໜຸ່ມກະຊວງສຶກສາທິການ ແລະ ກິລາ, ທ່ານເລຂາຄະນະບໍລິຫານງານຊາວໜຸ່ມກະຊວງການຕ່າງປະເທດ, ທ່ານເລຂາຄະນະບໍລິຫານງານຊາວໜຸ່ມກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນຮອງປະທານ, ທ່ານຫົວໜ້າກົມຂະບວນການຊາວໜຸ່ມເປັນຮອງປະທານ ທັງເປັນຜູ້ປະຈຳການ ແລະ ຮັບຮອງເອົາຄະນະກຳມະການກວດກາສາມທ່ານ. ໂອກາດນີ້ ທ່ານນາງ ສີໄຊ ລືເດດມູນສອນ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ເຍືອງທາງຕໍ່ຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ກໍຄືຜູ້ແທນກອງປະຊຸມ ຕ້ອງນຳໄປຄົ້ນຄວ້າເຊື່ອມຊຶມ ຜັນຂະຫຍາຍເປັນອັນລະອຽດ ໃຫ້ເກີດໝາກຜົນຕົວຈິງ ແລະ ນຳເອົາຜົນປະໂຫຍດສູງສຸດມາສູ່ຊາວໜຸ່ມເຍົາວະຊົນ ແລະ ປະເທດຊາດ. ຖອດຖອນບົດຮຽນວຽກງານຂະແໜງການຍ່ອຍການສຶກສາກ່ອນໄວຮຽນ. ກົມການສຶກສາກ່ອນໄວຮຽນ, ກະຊວງສຶກສາທິການ ແລະ ກິລາ ຈັດກອງປະຊຸມຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານຂະແໜງການຍ່ອຍການສຶກສາກ່ອນໄວຮຽນ ສົກຮຽນ 2024 ຫາ 2025 ແລະ ວາງແຜນວຽກຈຸດສຸມສົກຮຽນ 2025 ຫາ 2026 ຂຶ້ນ ໃນວັນທີ 29 ທັນວາ 2025 ທີ່ຫ້ອງປະຊຸມຕຶກ ICT ເປັນປະທານຂອງທ່ານນາງ ຈອມແພງ ວົງສາ ວ່າການແທນຫົວໜ້າກົມການສຶກສາກ່ອນໄວຮຽນ, ມີຫົວໜ້າ, ຮອງຫົວໜ້າຫ້ອງການກະຊວງ, ຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ນະຄອນຫຼວງ, ຫົວໜ້າ, ຮອງຫົວໜ້າພະແນກທຸກພາກສ່ວນພາຍໃນກະຊວງ, ຕາງໜ້າສະມາຄົມການສຶກສາພາກເອກະຊົນ, ອຳນວຍການໂຮງຮຽນອະນຸບານທັງພາກລັດ, ເອກະຊົນ, ຕະຫຼອດຮອດຄະນະຮັບຜິດຊອບທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ຈອມແພງ ວົງສາ ກ່າວວ່າ ກອງປະຊຸມຄັ້ງນີ້ຈັດຂຶ້ນເປັນສົກຮຽນສຸດທ້າຍຂອງການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 9 2021 ຫາ 2025 ແລະ ໃນອີກບໍ່ດົນນີ້ກໍຈະເລີ່ມຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 10 2026 ຫາ 2030. ສະນັ້ນ ກອງປະຊຸມນີ້ຈະໄດ້ພ້ອມກັນຮັບຮູ້ຜົນສຳເລັດ, ບັນດາສິ່ງທ້າທາຍ ແລະ ແລກປ່ຽນບົດຮຽນໃນການຈັດຕັ້ງປະຕິບັດການສຶກສາກ່ອນໄວຮຽນໃນສົກຮຽນຜ່ານມາ, ພ້ອມທັງຊອກຫາວິທີການ ແລະ ມາດຕະການແກ້ໄຂເພື່ອປັບປຸງ ແລະ ສົ່ງເສີມວຽກງານການສຶກສາກ່ອນໄວຮຽນຫຼາຍໆດ້ານ, ເປັນຕົ້ນການຂະຫຍາຍໂອກາດໃຫ້ເດັກກ່ອນໄວຮຽນໄດ້ຮັບການເບິ່ງແຍງດູແລ ແລະ ສົ່ງເສີມການຮຽນຮູ້ຂັ້ນຕົ້ນ ເພື່ອກຽມຄວາມພ້ອມດ້ານການຮຽນຮູ້ຢ່າງຮອບດ້ານກ່ອນເຂົ້າຮຽນຂັ້ນປະຖົມສຶກສາ. ວຽກງານການສຶກສາກ່ອນໄວຮຽນມີຄວາມສຳຄັນ ແລະ ຈຳເປັນທີ່ສຸດ, ເພາະເປັນພື້ນຖານໃນການພັດທະນາຊັບພະຍາກອນມະນຸດ ແລະ ຊັບສິນມະນຸດ, ໂດຍເລີ່ມຈາກການພັດທະນາເດັກແຕ່ໄລຍະອາຍຸ 1,000 ວັນທຳອິດ ກ້າວໄປສູ່ໄວເຍົາ ເພື່ອສົ່ງເສີມໃຫ້ເດັກມີການຂະຫຍາຍຕົວເໝາະສົມກັບໄວອາຍຸ ແລະ ສົ່ງເສີມພັດທະນາການທາງດ້ານຮ່າງກາຍ, ສະຕິປັນຍາ, ອາລົມ, ຈິດໃຈ, ພາສາ ແລະ ຮຽນຮູ້ຊີວິດໃນສັງຄົມ ເພື່ອກຽມຄວາມພ້ອມໃນການເຂົ້າຮຽນຊັ້ນປະຖົມສຶກສາ ແລະ ຊັ້ນຖັດໄປຢ່າງມີຄຸນນະພາບ. ລັດຖະບານກໍຄືກະຊວງສຶກສາທິການ ແລະ ກິລາ ໄດ້ສືບຕໍ່ຈັດເປັນບຸລິມະສິດລຳດັບທີ 1 ສຳລັບຂະແໜງການຍ່ອຍການສຶກສາກ່ອນໄວຮຽນ, ເຊິ່ງໄດ້ສະໜອງງົບປະມານ, ວັດຖຸອຸປະກອນ, ສື່ການຮຽນການສອນ ແລະ ສິ່ງອຳນວຍຄວາມສະດວກຕ່າງໆ ໃນວຽກງານການສຶກສາກ່ອນໄວຮຽນ. ການພັດທະນາການສຶກສາກ່ອນໄວຮຽນ ສົກຮຽນ 2024 ຫາ 2025 ໂດຍລວມແມ່ນມີຄວາມຄືບໜ້າທາງດ້ານປະລິມານ ແລະ ທຽບໃສ່ໃນສົກຮຽນ 2023 ຫາ 2024 ເຫັນວ່າການເຂົ້າຮຽນແມ່ນມີທ່າອ່ຽງເພີ່ມຂຶ້ນ ເຊັ່ນ ອັດຕາເຂົ້າຮຽນຂອງເດັກນ້ອຍອາຍຸ 3 ຫາ 5 ປີ ເພີ່ມຈາກ 63.4 ສ່ວນຮ້ອຍ ມາເປັນ 64.4 ສ່ວນຮ້ອຍ ແລະ ອັດຕາເຂົ້າຮຽນຂອງເດັກອາຍຸ 5 ປີ ເພີ່ມຈາກ 83.8 ສ່ວນຮ້ອຍ ມາເປັນ 84.7 ສ່ວນຮ້ອຍ. ສຳລັບໂຮງຮຽນອະນຸບານພາກລັດ 116 ຫ້ອງ ໄດ້ປິດການຮຽນການສອນ, ເຮັດໃຫ້ຈຳນວນໂຮງຮຽນອະນຸບານຫຼຸດລົງ, ແຕ່ໄປເພີ່ມຂຶ້ນໃນໂຮງຮຽນອະນຸບານພາກເອກະຊົນ. ຫ້ອງກຽມປະຖົມໄດ້ຫຼຸດລົງ 98 ຫ້ອງ ແລະ ຄຸນນະພາບການຮຽນການສອນໃນຊັ້ນການສຶກສາກ່ອນໄວຮຽນ ກໍຍັງເປັນສິ່ງທ້າທາຍຫຼາຍປະການ ແລະ ອື່ນໆ. ໂຮງຮຽນສິນໄຊ ຈັດກິດຈະກຳງານແຟຟັນຄັ້ງທີ 6 ພາຍໃຕ້ຫົວຂໍ້ ສິນໄຊຍຸກໃໝ່ ຮ່ວມໃຈຣີໄຊເຄິລ. ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ໄດ້ຈັດງານຟັນແຟຄັ້ງທີ 6 ປະຈຳສົກຮຽນ 2025 ຫາ 2026 ຂຶ້ນ ໃນອາທິດທີ່ຜ່ານມາ ທີ່ໂຮງຮຽນສິນໄຊ ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເປັນປະທານຂອງທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ, ມີທ່ານ ອຳພອນ ພັນທະວົງ ຮອງຫົວໜ້າຂະແໜງສາມັນ ພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ທ່ານ ພັດນະຄອນ ຄັນທະມີໄຊ ຫົວໜ້າຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້, ທ່ານນາງ ມີນາວັນ ພົນເສນາ ຜູ້ອຳນວຍການສະມາຄົມນ້ຳໃຈຊາວບ້ານ, ທ່ານນາງ ວອນມາລີ ມັງໜໍ່ເມກ ຫົວໜ້າພະແນກຄຸ້ມຄອງໂຄງການຂອງກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້, ຄະນະອຳນວຍການ, ຄູອາຈານ, ຜູ້ປົກຄອງນັກຮຽນ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານນາງ ອາລີ ພົນເສນາ ໄດ້ຂຶ້ນລາຍງານຈຸດປະສົງຂອງການຈັດງານແຟຟັນວ່າ ໂດຍປະຕິບັດຕາມສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກ ກໍຄືສອນດີຮຽນເກັ່ງ, ຕ້ານປາກົດການຫຍໍ້ທໍ້ໃນໂຮງຮຽນ ແລະ ສ້າງສະພາບແວດລ້ອມທີ່ດີໃນໂຮງຮຽນ. ດັ່ງນັ້ນ ໂຮງຮຽນປະຖົມມັດທະຍົມສົມບູນສິນໄຊ ມີບັນດາຄູ, ພະນັກງານ ແລະ ນັກຮຽນ ໄດ້ພ້ອມກັນຈັດກິດຈະກຳນີ້ຂຶ້ນ ພາຍໃຕ້ຫົວຂໍ້ ສິນໄຊຍຸກໃໝ່ ຮ່ວມໃຈຣີໄຊເຄິລ ປະຈຳສົກຮຽນ 2025 ຫາ 2026. ໃນນີ້ແມ່ນກິດຈະກຳໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນ ທີ່ໄດ້ເປີດໂອກາດໃຫ້ນັກຮຽນກ້າສະແດງອອກແນວຄວາມຄິດປະດິດສ້າງຂອງຕົນເອງ ໃນການເຄື່ອນໄຫວນອກຫຼັກສູດ, ພາໃຫ້ນັກຮຽນ ແລະ ຄູໄດ້ປະຕິບັດຕົວຈິງ, ສົ່ງເສີມໃຫ້ມີຫົວຄິດປະດິດສ້າງຫຼາກຫຼາຍຮູບແບບ ເຊັ່ນ ການຕົບແຕ່ງ, ປຸງແຕ່ງອາຫານ, ປະດິດສ້າງຈາກວັດສະດຸເສດເຫຼືອ ແລະ ອື່ນໆ ເພື່ອປູກຈິດສຳນຶກໃຫ້ນັກຮຽນຮູ້ກ່ຽວກັບການກຳຈັດຂີ້ເຫຍື້ອ ແລະ ປົກປັກຮັກສາສິ່ງແວດລ້ອມ ຕາມແນວຄິດ 3R ຫຼຸດຜ່ອນ, ນຳໃຊ້ ແລະ ໝູນໃຊ້ຄືນໃໝ່. ຊຶ່ງສົກຮຽນ 2025 ຫາ 2026 ໂຮງຮຽນກໍໄດ້ຮັບ ແລະ ເຂົ້າຮ່ວມໂຄງການຂຽວສະອາດງາມຕາ ໂດຍການມີສ່ວນຮ່ວມຂອງຜູ້ປົກຄອງ ແລະ ນັກຮຽນ ແລະ ແນວຄວາມຄິດ 3R ຫຼຸດຜ່ອນ, ນຳໃຊ້ ແລະ ໝູນໃຊ້ຄືນໃໝ່ ຈາກກະຊວງກະສິກຳ ແລະ ສິ່ງແວດລ້ອມ. ພ້ອມກັນນີ້ກໍໄດ້ຮ່ວມມືນຳສະມາຄົມນ້ຳໃຈຊາວບ້ານ ເຊິ່ງໄດ້ນຳໃຊ້ຜ້າເສດນຳມາປະດິດເປັນຜະລິດຕະພັນທີ່ມີຄວາມສວຍງາມ, ມີຄຸນຄ່າ ແລະ ເປັນມິດຕໍ່ສິ່ງແວດລ້ອມອີກດ້ວຍ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມບໍລິຫານນະໂຍບາຍເງິນຕາ, ຍຶດໝັ້ນເປົ້າໝາຍຮັກສາເສດຖະກິດມະຫາພາກ. ທ່ານ ໂຮ ດຶກ ຟຶກ ຮອງນາຍົກລັດຖະມົນຕີຫວຽດນາມ, ປະທານສະພາ ກ່າວຄຳເຫັນໃນກອງປະຊຸມສະພາທີ່ປຶກສານະໂຍບາຍການເງິນ, ເງິນຕາແຫ່ງຊາດ ທີ່ຈັດຂຶ້ນຫວ່າງບໍ່ດົນມານີ້ ຢູ່ນະຄອນຫຼວງຮ່າໂນ້ຍວ່າ, ຄາດວ່າປີນີ້ລະດັບເຕີບໂຕເສດຖະກິດຂອງຫວຽດນາມຈະບັນລຸກວ່າ8%, ວົງເງິນສົ່ງອອກນຳເຂົ້າບັນລຸປະມານ 911 ຕື້ໂດລາ, ການສົ່ງອອກເກີນດຸນປະມານ 25 ຕື້ໂດລາ, ດັດຊະນີລາຄາໃຊ້ສອຍຄາດວ່າແມ່ນປະມານ 3.6%. ທ່ານ ໂຮດຶກຟຶກ ຊີ້ແຈງວ່າ ປີ 2026 ສະພາທີ່ປຶກສານະໂຍບາຍການເງິນ, ເງິນຕາແຫ່ງຊາດ ສະເໜີແນະຕໍ່ລັດຖະບານ ບໍ່ເປີດກວ້າງນະໂຍບາຍເງິນຕາ, ສຸມໃສ່ການຫັນປ່ຽນດິຈິຕອນ, ເຕັກໂນໂລຊີສູງ, ເຕັກໂນໂລຊີຂໍ້ມູນຂ່າວສານ, ພື້ນຖານໂຄງລ່າງດິຈິຕອນ, ນະວັດຕະກຳ. ພ້ອມກັນນັ້ນ, ການບໍລິຫານນະໂຍບາຍເງິນຕາກໍຕ້ອງຍຶດໝັ້ນຕໍ່ເປົ້າໝາຍຮັກສາເສດຖະກິດມະຫາພາກໃຫ້ເປັນປົກກະຕິ, ຊຸກຍູ້ການເຕີບໂຕ, ຄວບຄຸມໄພເງິນເຟີ້, ຮັບປະກັນບັນດາຄວາມດຸ່ນດ່ຽງໃຫຍ່ຂຶ້ນຂອງພື້ນຖານເສດຖະກິດ, ຍູ້ແຮງການປ່ອຍເງິນລົງທຶນສາທາລະນະ, ດຶງດູດການລົງທຶນຕ່າງປະເທດທີ່ມີຄຸນນະພາບສູງ, ຜັນຂະຫຍາຍບັນດາມາດຕະການແກ້ໄຂເພື່ອຊຸກຍູ້ການສົ່ງອອກ. ຣັດເຊຍຄາດວ່າການຜະລິດເຂົ້າສາລີຈະເພີ່ມຂຶ້ນ 10.6%. ສຳນັກງານສະຖິຕິຂອງຣັດເຊຍຄາດຄະເນວ່າ ການຜະລິດເຂົ້າສາລີໃນປີ 2025 ຂອງຣັດເຊຍຈະມີນ້ຳໜັກສຸດທິ 91.4 ລ້ານໂຕນ, ເພີ່ມຂຶ້ນ 10.6% ເມື່ອທຽບກັບປີກ່ອນ. ການຜະລິດເຂົ້າບາເລຄາດວ່າຈະເພີ່ມຂຶ້ນ 18.3% ເປັນ 19.7 ລ້ານໂຕນ. ການຜະລິດເຂົ້າໂອດຄາດວ່າຈະເພີ່ມຂຶ້ນໜຶ່ງສ່ວນສີ່ ເປັນ 3.8 ລ້ານໂຕນ ແລະ ການຜະລິດເຂົ້າສາລີເພີ່ມຂຶ້ນ 8.7% ເປັນ 3.5 ລ້ານໂຕນ. ການຜະລິດພືດຜັກຄາດວ່າຈະບັນລຸລະດັບສູງສຸດເປັນປະຫວັດການທີ່ 8 ລ້ານໂຕນ, ເພີ່ມຂຶ້ນ 50%. ຜົນຜະລິດກະສິກຳທັງໝົດທີ່ຄາດຄະເນໄວ້ຂອງທັນຍະພືດ ແລະ ພືດຕະກຸນຖົ່ວໃນປີ 2025 ມີນ້ຳໜັກສຸດທິ 139.4 ລ້ານໂຕນ, ທຽບກັບ 125.9 ລ້ານໂຕນໃນປີ 2024. ໃນຂະນະດຽວກັນ, ຜົນຜະລິດມັນຝຣັ່ງໃນປີນີ້ຄາດວ່າຈະຢູ່ທີ່ 19.5 ລ້ານໂຕນ, ເພີ່ມຂຶ້ນ 9.4% ຈາກປີ 2024. ຜົນຜະລິດໝາກໄມ້ ແລະ ເບີຣີຈະຢູ່ທີ່ 4.3 ລ້ານໂຕນ, ເພີ່ມຂຶ້ນ 8.1% ຈາກປີກາຍ. ຂ່າວພະຍາກອນອາກາດປະຈຳວັນທີ 30 ທັນວາ 2025. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ອາກາດໜາວເຢັນຫຼາຍຢູ່ເຂດພາກເໜືອດ້ານຕາເວັນອອກ, ເຂດພູພຽງບໍລິເວນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 30 ທັນວາ 2025 ຫາເວລາ 7 ໂມງຂອງວັນທີ 31 ທັນວາ 2025. ພາກເໜືອດ້ານຕາເວັນອອກ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ, ອຸນຫະພູມໃນລະຫວ່າງ 7 ຫາ 22 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 30 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 17 ຫາ 30 ອົງສາ. ພາກກາງ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 30 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 8 ຫາ 31 ອົງສາ. ພາກໃຕ້, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 6 ຫາ 25 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.